ເຂົາປັບກ່ອນບໍ່ໄດ້ ປັບ ໃຫ້ເຂົາອອກເອງເດ້ນີ້. ອັນນີ້ມັນບໍ່ທັນນັ້ນເດ້ນີ້ ຍັງບໍ່ທັນ ມັນຍາກເດ້ໂຕນີ້ນີ້ເດ້ ຈຶ່ງມາຖົມ ມ້າງກ່ອນຈຶ່ງບອກເຂົາ. ນີ້ບໍ່ທັນມ້າງນີ້ຍາກເດ້ ບາດນີ້ຈະດຶງອອກແຮງຂີ້ຫີນ ມີແຕ່ຫີນໃຫຍ່. ເຂົາຊິເກນ ໄປເຮັດຫຍັງຢູ່ໄທ? ວຽກຫຍັງໄປເຮັດ? ໄປຢູ່ແມັກໂຄລະໄມ້. ແມັກໂຄ ຫ້າງແມັກໂຄນີ້ນະ. ເດືອນໜຶ່ງເທົ່າໃດເຂົາໃຫ້? ເດືອນໜຶ່ງ 12,000. 12,000. ມັກແບບໃດ? ແບບ ຄືວ່າຢາກມາເຮັດແບບສາຍບຸນນີ້ ມັກແບບໃດໃນໃຈ? ໃນໃຈເຫັນເຂົາຊ່ວຍເຫຼືອ ເຮົາກໍຢາກຊ່ວຍແບບນັ້ນ. ແບບ ຢາກຊ່ວຍເຫຼືອບ້ານເມືອງເຮົາ. ພີ່ນ້ອງເອີຍ ເປີດພາບມາບັດນີ້ ເດ້ ແມ່ເພິ່ນມາແລ້ວຊິຖາມ ໃຫ້ຖົມຢູ່ນີ້ ຈັ່ງໃດ ຖົມຜິດ ພີ່ນ້ອງເອີຍ ບາດນີ້. ນີ້ທາງເຂົ້າຂອງ ມັນຖືກໂຕນີ້ບໍ່ໄດ້. ທາງພີ່ນ້ອງເອີຍເນາະ ກັບໝໍ້ແບງ ໄດ້ ກາບທັກທາຍສະບາຍດີອີກຄັ້ງເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາລາວ ຕັດເລີຍເດີ ຕັດເລີຍ. ບໍ່ສັ່ງ ກໍຍັງກໍມີເລີຍ ນຸ່ງໄປຖອມມັນອອກ ບາດໄດ້ດອກ ຈຶ່ງກັບຖອມ ກູເຕັງມາເຈີກັນດອກ ມາກູກະຈາມ ກູໃສ່ມາ ມາແບ່ງ ກູແຕ່ງມາ ເຊົ້ານີ້ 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 ກໍກະຈາມມາ ໄອ້ລະກະເຕະກຸມໜັກໄວ້ເດ້ ໄອ້ ມື້ອື່ນນັ້ນແຫຼະ ທຸກຄົນ ໂອ້ ເສຍດາຍເດ້ ກາເຟບໍ່ສຸກ ພີ່ນ້ອງເອີຍ. ຫູດເລີຍ ກາເຟນີ້ ຫູດເລີຍ ຫູດເລີຍ ແມ່ນ ມື້ອື່ນຕ້ອງໄດ້ຖົມ ເພາະວ່າຖືກ ອີ່ ຫູດເລີຍ ແມ່ ຫູດເລີຍ ຫູດເລີຍ. ຫູດເລີຍ ພີ່ນ້ອງເອີຍ. ໂອ້ ໄດ້ແລ້ວນີ້ ຈັກຄັນອັນນີ້? ບໍ່ຮູ້ໄດ້ ບໍ່ໄດ້ຖາມ ກໍຢ້ານມີລະແປດຄັນນີ້ ຕູນ ກາຍແລ້ວ ແປດຄັນ ກາຍບໍ່? ອໍ ບັນຍາກາດໜ່ວຍຍາມແລງ ບ້ານເບົາຕູນ ໃນເລື່ອງ ຂີ່ລົດຂີ່ລໍ້ ຂ້ອຍບອກຫັ້ນ ຂ້ອຍບອກຫັ້ນ ເອົາດິນລົງກ່ອນ ໄປ ຢ່າຟ້າວປັກ ເພາະວ່ານີ້ບໍ່ທັນໄດ້ເອົາອອກ. ຈັກອີຫຍັງລະ ເຂົາປັບກ່ອນບໍ່ໄດ້ ປັບ ໃຫ້ເຂົາອອກເອງເດ້ນີ້. ອັນນີ້ມັນບໍ່ທັນນັ້ນເດ້ນີ້ ຍັງບໍ່ທັນ ມັນຍາກເດ້ໂຕນີ້ນີ້ເດ້ ອັນນີ້ ລະຂວາຍເດ້ຫຍັງ. ສະບາຍດີເດີ ບ່າວຕູນເດີ. ສະບາຍດີເດີ. ຍັງໄງ ມີບໍ່ຖົມຜິດ. ຄັນວ່າຖົມກອງໄວ້ຊື່ໆ ກອງດິນມາເລີຍ ມັນບໍ່ໄດ້ພີ່ນ້ອງເອີຍເນາະ. ຢູ່ໂຕນີ້ ແຕ່ຊິແກະໂຕນີ້ນີ້ ວ່າຊິຖົມໄວ້ຊື່ໆນະ. ໂອ້ ໄປ ຍ່າງໄປຫາເຈົ້າຂອງຫັ້ນໄປ ໃຫ້ເຂົາດຸດອອກ. ເອົາເຂົາເກດອອກ. ອັນນີ້ກໍປັບເລີຍນີ້ ຕາຍແລ້ວ. ປັບເລີຍບໍ່ໄດ້ ຂີ້ຫີນນີ້ ບໍ່ເອົາແລ້ວເດີ ດິນອັນນີ້ ບໍ່ເອົາ ອັນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂຕນີ້ກໍຫີນພໍແລ້ວແຫຼະພີ່ນ້ອງເອີຍ. ຂ້ອຍຢ້ານຢູ່ນີ້ບໍ່ຈັກລະຈົກ ຈົກປັບບ່ອນນີ້ຊື່. ປັບອັນນີ້ຊື່ນີ້. ໄປບອກເຂົາກໍໄດ້ໄປ ແຕ່ກໍເມືອຕິຫົວໜ້າ ບໍ່ ມື້ອື່ນຈຶ່ງບອກເຂົາລະອຽດ ມັນຊັດເຈນ ມັນບອກບໍ່ລະອຽດແນວນີ້ແຫຼະ ມັນກໍຍາກ. ກອງໄວ້ນີ້ ມັນກະຖືກທາງອັນນີ້ ເຂົາດຸດເຂົາອັນນີ້ ເພິ່ນຈະມ້າງກ່ອນນີ້ຈຶ່ງມາຖົມ ມ້າງກ່ອນຈຶ່ງບອກເຂົາ. ນີ້ບໍ່ທັນມ້າງນີ້ຍາກເດ້ ບາດນີ້ຈະດຶງອອກແຮງຂີ້ຫີນ ມີແຕ່ຫີນໃຫຍ່. ເຂົາຊິເກດນີ້ກໍຍາກອີກ ເກດອອກນີ້ ມຸງໄວ້ກ່ອນ ຖ້າວ່າມີມຸງໄມ້ ບາງທີບ່າວນົງວ່າງກໍຊິມາຊ່ອຍໄດ້ ເຫຼັກ ຄັນວ່າກໍ່ນີ້ກໍໄດ້ຢູ່ ແຕ່ບໍ່ງາມ. ຄັນວ່າເຫຼັກຊິຈອດໄດ້ຢູ່ ຊ່ອຍນ້ອງເພິ່ນໄດ້ຢູ່ ເລັກໆນ້ອຍໆ. ແຕ່ວ່າໂຕນີ້ແຫຼະນີ້ ໄປບອກເຂົາໄວໂພດ ອັນໂຕນີ້ບໍ່ມ້າງ. ບໍ່ ນ້ອງບອກໃຫ້ຖົມຊື່ ຖົມໄວ້ຊື່ ແຕ່ມັນຈະຟ້າວປັບ. ເຂົານີ້ປັບເລີຍ ເຂົານະປັບເລີຍນະ ມັນຖົມ ມັນທັບແລ້ວນີ້. ຖົມມັນກໍຍາກ ເອີນະ ມັນກໍຍາກເດ້ໂຕນີ້. ເອີ ເງິນເດ້ ເງິນເດ້. ໂອເຄ ພີ່ນ້ອງເອີຍເນາະ ຕັດພາບມາແຕ່ວານນີ້ໄປເບິ່ງດິນບ່າວຕູນໄປເນາະ. ກໍເລີຍມື້ນີ້ບ່າວນົງກະມາເຮັດປະຕູ ຫຼືວ່າຫ້ອງນ້ຳນ້ອງກະເດີຍຕໍ່ ພີ່ນ້ອງເອີຍເນາະ. ເວົ້າເລື່ອງນັ້ນແຫຼະ ເລື່ອງດຸດເລື່ອງຫຍັງເພິ່ນ ເພາະເຂົາດຸດຜິດ ພີ່ນ້ອງເອີຍເນາະ. ທີ່ແທ້ກະບໍ່ໄດ້ບອກເພິ່ນ ບໍ່ໄດ້ບອກນ້ອງເພິ່ນ ພີ່ນ້ອງເນາະ. ທີ່ແທ້ກະໃຫ້ມ້າງກ່ອນຮົ້ວຫັ້ນແຫຼະ ມ້າງຮົ້ວມ້າງຫຍັງຮຽບຮ້ອຍແລ້ວ ຈຶ່ງວ່າໃຫ້ເຂົາມາຖົມ ພີ່ນ້ອງເນາະ ມັນຈັ່ງງ່າຍຫັ້ນນະ. ອັນນີ້ເຂົາກໍບໍ່ຮູ້ເດ້ ເຂົາກໍຖົມເລີຍແຫຼະ ເພາະເຮົາບໍ່ໄດ້ບອກລະອຽດໃຫ້ຊັດເຈນເນາະ. ກໍບໍ່ຕິເຂົາ ພີ່ນ້ອງເອີຍເນາະ ມີແຕ່ນ້ອງເພິ່ນ ມື້ນີ້ເພິ່ນກໍຊິສືບຕໍ່ຢູ່ ໃຫ້ທາງນັ້ນພວກດິນໄປຖົມເນາະ. ມີທາງຜູ້ໃຫຍ່ເພິ່ນເນາະ ຖືວ່າແຈ້ງຂ່າວດີແຫຼະ ທາງບ່າວຕູນກໍມີຜູ້ໃຫຍ່ເພິ່ນຊ່ອຍທາງຖົມດິນເຂົ້າເຮືອນຊື່ ພີ່ນ້ອງເອີຍເນາະ. ແຕ່ວ່າເງິນຊິເຮັດເຮືອນເຮັດຫຍັງກໍຍັງບໍ່ທັນຮູ້ ຕອນນັ້ນບໍ່ທັນມີດອກ ເພິ່ນວ່າ ມີແຕ່ເພິ່ນເກັບເລັກນ້ອຍແຫຼະ ເງິນຈາກຢູທູບຫຍັງແດ່ ພີ່ນ້ອງເອີຍເນາະ. ໄປ ເຮົາຍ່າງໄປເບິ່ງໄປຊົມພາບບັນຍາກາດຢູ່ນີ້ເລີຍເນາະ. ຊິນີ້ແຫຼະ ປະກອບຫຍັງໃຫ້ນ້ອງເພິ່ນປະສົມປູນມາກັບນ້ອງມື້ນີ້ ພີ່ນ້ອງເອີຍເນາະ. ໄປ ບ່າວຕູນເພິ່ນບໍ່ທັນມາ ພີ່ນ້ອງເນາະ ໂທຫາກໍບໍ່ຮັບ ກໍເລີຍບ່າວນົງເຂົ້າມາກ່ອນ ພີ່ນ້ອງເອີຍເນາະ. ມາສືບຕໍ່ນີ້ແຫຼະ ມັນເຮັດມັນແລ້ວ ຕິດບານປະຕູກ່ອນ ແລ້ວກໍໃສ່ໄມ້ກໍບໍ່ຍາກເນາະ ກໍບໍ່ຍາກ. ມື້ອື່ນມື້ຮືບ່າວນົງກໍຊິເອົາດິນເອົາຫີນມາ ພີ່ນ້ອງເນາະ ຫີນກັບຊາຍແລ້ວມາເທ. ກໍຖ້າມີເງິນຕໍ່ກໍຊິໂບກໃຫ້ນ້ອງເພິ່ນ ຖ້າບໍ່ມີກໍບໍ່ໄດ້ໂບກ ພີ່ນ້ອງເອີຍເນາະ. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ ຝັ່ງລາວຝັ່ງໄທ ຕ່າງປະເທດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມາພົບມາພໍ້ກັນຕອນນີ້ກະ ມື້ນີ້ມາແຕ່ເວັນແຕ່ວຽງພີ່ນ້ອງເນາະ. ບ່າວນົງມາກະມາແຕ່ເຊົ້າ 10 ໂມງ 10 ໂມງເຊົ້າພີ່ນ້ອງເນາະ. ຕອນນີ້ກະເວລາ 10 ໂມງເຊົ້າ 11 ໂມງຍັງ ເພາະພາວມາເຮັດມັນແລ້ວພີ່ນ້ອງເນາະ. ໃຫ້ມັນຄືບໜ້າໄປ ເພາະມັນດົນແລ້ວ ບ່າວນົງກະເນາະ ເພາະວ່າຢ້ານພັນລະຍາເພິ່ນຄອດລູກຄອດຫຍັງກະມັນຊິຍາກພີ່ນ້ອງເນາະ. ມາແຕ່ເຊົ້າແຕ່ເຊົ້າ ພາວເຮັດພາວແລ້ວ ຄຸມກ່ອນພີ່ນ້ອງເນາະ ເພາະວ່າເກັບກາເຟກໍແລ້ວແລ້ວວານນີ້ ທາງນ້ອງໆເພິ່ນໄປຊ່ອຍຫັ້ນແຫຼະພີ່ນ້ອງເນາະ. ມາກັບນ້ອງຊາຍເພິ່ນພີ່ນ້ອງເນາະ ທີ່ບ່າວນົງພາເພິ່ນມາແຫຼະ ເພິ່ນກໍຢາກສ້າງ ຢາກເຮັດຊ່ອງຢູທູບຄືກັນພີ່ນ້ອງເອີຍເນາະ. ບັດນັ້ນຊິຖາມປະຫວັດເພິ່ນ ເພິ່ນເຄີຍໄປທຳງານຢູ່ໄທພຸ້ນແຫຼະ ໄປເຮັດວຽກຢູ່ປະເທດໄທພີ່ນ້ອງເອີຍເນາະ. ແຕ່ວ່າມາ ສະບາຍດີເດີ. ນະ ສະບາຍດີແມ່ພີ່ນ້ອງເດີ. ໂດຍ ເພິ່ນກຳລັງມາພີ່ນ້ອງ ນ້ອງຊາຍຫຼ້າບ່າວນົງເອງພີ່ນ້ອງເນາະ. ກຳລັງນີ້ແຫຼະ ຝຶກເພິ່ນ ເພິ່ນວ່າຢາກເປັນຢູທູບເບີຄືກັນ ກະເບິ່ງຊິເປີດຊ່ອງໃຫ້ເພິ່ນເນາະ. ຝາກໄປຕິດຕາມເດີ. ສະບາຍດີແມ່. ໂດຍ ນ້ອງກະເດີຍໄປໃສ? ຢູ່ໃສ? ກາເຟໃຜໄປ? ທຸກເວັນ. ໄປກັບໃຜ? ນ້ອງທິບພະຈັນ. ໂດຍ. ຈັກຄົນ? ຈັກລະ ສາມສີ່ຄົນ. ໄກຢູ່ບໍ່? ບໍ່. ໄກບ້ານເຮັດສັນ. ໄປທາງເຮືອນບໍ່ຕູນບໍ່? ບໍ່ ໄປໄຊລຸ່ມນີ້ຄືຖືກ. ໂອ້ ແຕ່ບ້ານຈັດສັນໄປບໍ່ໄກ? ບໍ່ ໃກ້ໆ ແຄມທາງ. ໂດຍ. ເພາະວ່າຈັ່ງຊິແວະໄປຫາເພິ່ນ. ມີບໍ່ເບີໂທລະສັບ? ບໍ່ມີເດ້ ນຳຂ້ອຍບໍ່ມີ. ໃຜແດ່ມີ? ໝູ່ເພິ່ນມີບໍ່? ບໍ່. ເພິ່ນມີເບີ ຢູ່ໃດນັ້ນ? ແມັດຢູ່ໃສ? ເພິ່ນປະເອົາແມັດມາ. ແມັດເດ້ ຄືວ່າເພິ່ນຢູ່ ພີ່ນ້ອງເອີຍເນາະ. ເພາະວ່ານ້ອງພາເອົາເຮັດພາເອົາແຫຼະ ເພິ່ນປະຢູ່ໃສ? ບໍ່ແມ່ນຢູ່ເທິງພຸ້ນບໍ່? ເທິງເຮືອນບໍ່? ບໍ່ແມ່ນຕົວນັ້ນບໍ່ຫັ້ນ? ເບິ່ງຢູ່ທົ່ງແມ່ນບໍ່? ບໍ່ ຢ້ານເທິງເຮືອນບໍ່ຈັກ ກັບເມີນກັບຫຍັງຫັ້ນ ຮູ້ຈັກບໍ່ເມີນ? ເມີນອີກນຳຢູ່ເທິງຫັ້ນແຫຼະ. ເອົາເມີນເອົາແມັດປະນີ້ພີ່ນ້ອງ. ມັນບໍ່ໂຕນບໍ່ທັນມາ ປະຕູນີ້ໄມ້ຊື້ວານນີ້ໝົດ 480,000 700 ບາດ 700 ກວ່າ 700 ກວ່າ ພຸ້ນລະ ອີກເຮົາ 800 68 48 ອີກ 800 ເນາະ. ອີກ 800 ບາດເລີຍ ໃສ່ອີກ ຍັງແດ່ປູນ ໃສ່ຫຼາຍໆໂລດ ມັນຈຶ່ງເຂັ້ມເດ້. ປູນນີ້ຊິໄດ້ຊື້ໃໝ່ອີກພີ່ນ້ອງເອີຍ ປູນກໍ່ເອົາອີກ. ຍັງໄດ໋ ຈະໃສ່ແລ້ວບໍ່ເທື່ອໜຶ່ງ? ລອງເບິ່ງ ປະສົມມາທາງພີ້. ຍັງ ຍັງ ປູນບໍ່ພໍ ເຫັນຢູ່ແມ່? ນ້ອງກະເດີຍເພິ່ນໄປເກັບກາເຟພີ່ນ້ອງເອີຍ ກັບນ້ອງທິບພະຈັນ. ນ້ອງກະເລີຍວ່າ ຂາຈັບກ້ອງກະຫັກແຫຼະ ຊື້ໃໝ່ກ່ອນພີ່ນ້ອງເອີຍ. ເບົາຕູນ ເຮັດຫັກ ວ່າຊິຕັ້ງຊ່ອງໃຫ້ເພິ່ນພີ່ນ້ອງເນາະ. ນ້ອງຊາຍເຂົາມາຕັ້ງຊ່ອງແລ້ວ ເພິ່ນກໍວ່າຢາກເຮັດຢູທູບພີ່ນ້ອງເອີຍເນາະ. ແຕ່ວ່າໄປທຳງານຢູ່ໄທເປັນຈັ່ງໃດຄືມາບໍ່? ຄືມາເປັນຈັ່ງໃດ? ເອົາ ຕິດໄມ້ນີ້ ເໜັບໃສ່ຄໍເສື້ອ. ແຕ່ວ່າໜ້າຕາຊິຄ້າຍກັນຢູ່ພີ່ນ້ອງ ແຕ່ວ່າສູງກວ່າບ່າວນົງ. ເປັນບໍ່? ໄດ້ແລ້ວ. ໄອ້ທຳງານຢູ່ໄທກໍຄືທຳງານຢູ່ລາວນີ້ແຫຼະ. ຈັກເດືອນນະ? 8 ເດືອນ. ໄປເຮັດຫຍັງຢູ່ໄທ? ວຽກຫຍັງໄປເຮັດ? ໄປຢູ່ແມັກໂຄລະໄມ. ແມັກໂຄ ຫ້າງແມັກໂຄນີ້ນະ. ເປັນຫ້າງ. ແມ່ນໆ. ເປັນຫ້າງ ໄປ 8 ເດືອນ. 8 ເດືອນນະ. ໄດ້ເງິນເທົ່າໃດ? ເດືອນວັນນະ ເດືອນໜຶ່ງເທົ່າໃດເຂົາໃຫ້? ເດືອນໜຶ່ງ 12,000. 12,000. ໂດຍ. ກິນຢານຳເຂົາບໍ່? ໂດຍ. ໂອ້ ກິນຢາເຮົາຊື້ເອງ. ໂອ້ 12,000 ຊື້ເອງ ຄ່າຟືນຄ່າໄຟ ຫ້ອງເຊົ່າເອງໝົດ. ແມ່ນ. ເຫຼືອເງິນເທົ່າໃດແຕ່ລະເດືອນ? ແຕ່ລະເດືອນ ເຫຼືອຢູ່ດອກ 6-7 ພັນຊ່ຳນັ້ນ. 7,000 ບາດ. ແມ່ນ. 7,000 ບາດກໍ 4 ລ້ານ ສ່ຳເຮັດວຽກຢູ່ບ້ານຢູ່ເມືອງເອງ. ແຕ່ວ່າມັນກະໜັກຢູ່ບໍ່? ບໍ່ໜັກຕິ? ມັນກະພໍເຮັດຢູ່. ແຕ່ວ່າມັນໃກ້ບ້ານໃກ້ເມືອງຊື່ໆ ພີ່ນ້ອງເອີຍ ກໍເລີຍມາແມ່ນບໍ່? ໄປເຮັດວຽກຢູ່ໃສ? ຢູ່ເກາະສະໝຸຍ. ເກາະສະໝຸຍ ຢູ່ໃນເກາະເລີຍ? ຢູ່ໃນເກາະເລີຍ. ໄປຢູ່ໃນເກາະເລີຍພີ່ນ້ອງເອີຍ ເກາະສະໝຸຍ ຂ້າມເຮືອເລີຍເນາະ. ຂີ່ເຮືອຊົ່ວໂມງໜຶ່ງ. ຂີ່ເຮືອຊົ່ວໂມງໜຶ່ງ. ຈາກສຸລາດໄປ. ບໍ່ ຢູ່ຕູ້ໃຕ້ພຸ້ນແມ່ນບໍ່? ເກາະສະໝຸຍໃຕ້ບໍ່? ຢູ່ໃຕ້ນະ. ໃຕ້ໄທເນາະ. ໂດຍ. ໃສ່ເລີຍບໍ່ນ້ຳ? ໃສ່ເລີຍ ໃສ່ໝົດເລີຍ ມັນດູດກ່ອນ ປະໄວ້ ແລ້ວມານັ່ງອັນນີ້ ອ້າຍຊິຖາມ ປະມັນດູດກ່ອນ ມາ ນັ່ງຢູ່ຫັ້ນກໍໄດ້ ຊິຖາມເພິ່ນເປັນຫຍັງເອີຍເນາະ ໄປທຳງານຢູ່ໄທ ເປັນຈັ່ງໃດ ຫົວໜ້າຫົວນາຍໃຈດີຕິ? ຫົວໜ້າກໍໃຈດີຢູ່. ໃຈດີ. ໂດຍ. ແຕ່ວ່າເປັນຫຍັງຄືຢາກມາ? ມັນບໍ່ຄືບ້ານເຮົານະ. ຄິດຮອດບ້ານ. ຄິດຮອດບ້ານແດ່. ແຕ່ວ່າຄວາມຈະເລີນນີ້ກວ່າບ້ານເຮົາບໍ່? ກວ່າບ້ານເຮົາແດ່. ຄວາມຈະເລີນກະ ແຕ່ວ່າມັນບໍ່ເຄີຍ ມັນກົດດັນເຮົາຫຼາຍ. ເປັນຈັ່ງໃດກົດດັນ? ເຮົາເຮັດວຽກ ເຮົາຕ້ອງໄປຕາມຊົ່ວໂມງເຂົາ. ບໍ່ຕິແລ້ວເວີຍ. ເຮັດວຽກ ຊົ່ວໂມງພັກກະຊົ່ວໂມງໜຶ່ງເຂົາໃຫ້ພັກ. ຄັນເບິດຊົ່ວໂມງກໍບໍ່ໄດ້ພັກ. ກໍດີເດ້ ເຮັດວຽກ 8 ຊົ່ວໂມງແມ່ນບໍ່? ແມ່ນ. ແຕ່ວ່າມັນມີຊົ່ວໂມງພັກອີກ ກໍດີແລ້ວ ແຕ່ວ່າມັນຢູ່ໃກ້ບ້ານຊື່ໆແມ່ນບໍ່? ໂດຍ. ແຕ່ວ່າວຽກງານຫັ້ນດີ ແຕ່ວ່າມັນຢູ່ໃກ້ບ້ານເນາະ. ໂດຍ. ນິໄສໃຈຄໍແຖວພຸ້ນເປັນຈັ່ງໃດ ດີຢູ່ບໍ່? ກະມີຄົນດີແດ່ ມີຄົນບໍ່ດີແດ່. ແບບປົນກັນ. ປົນກັນໄປເລີຍ. ກໍຄືກັນຫັ້ນແຫຼະແມ່ນບໍ່? ຢູ່ລາວນີ້ເນາະ. ຄົນດີກະດີ. ໝູ່ຄູ່ຫຼາຍຢູ່ບໍ່ຢູ່ພຸ້ນ? ເຮົາບໍ່ໄດ້ມັກກິນເຫຼົ້າກິນເບຍ ມັນກໍບໍ່ຄ່ອຍມີປານໃດໝູ່ຄູ່. ມັນກໍມີແບບໝູ່ຄູ່ຢູ່ທຳງານ ແບບເຮັດງານໄປ. ໝູ່ເປັນຄົນໄທນີ້ບໍ່? ໂດຍ. ເລີຍເພິ່ນມາພຽງ 8 ເດືອນໄປເຮັດ. ມາຢູ່ລາວກ່ອນ. ມານີ້ຢາກເຮັດຢູທູບບໍ່? ຢາກເຮັດຢູທູບເບິ່ງ. ຢາກລອງເຮັດ. ລອງ. ເປັນຈັ່ງໃດ ມັກແບບສາຍບຸນນີ້ ມັກແບບໃດ? ແບບຄືວ່າຢາກມາເຮັດແບບສາຍບຸນນີ້ ມັກແບບໃດໃນໃຈ? ໃນໃຈເຫັນເຂົາຊ່ວຍເຫຼືອ ເຮົາກໍຢາກຊ່ວຍແບບນັ້ນ. ແບບ ຢາກຊ່ວຍເຫຼືອບ້ານເມືອງເຮົາ. ຄົນຕັ້ງໃຈຢາກຊ່ວຍເຫຼືອ. ໂດຍ. ຈຶ່ງຢາກຕັ້ງຢູທູບເນາະ. ໂດຍ. ຢາກມາຊ່ວຍເຫຼືອນຳແດ່ ແລ້ວກະບ່າວນົງກະແນະນຳນ້ອງເພິ່ນມາ ເພິ່ນມາແຕ່ໄທ ເພິ່ນກະຢາກມາເຮັດ ກໍແນະນຳນ້ອງເພິ່ນ. ໂອ້ ຂອບໃຈເດີແມ່ເດີ ເອົານ້ຳນີ້ເດ້ພີ່ນ້ອງເອີຍ. ຂອບໃຈຫຼາຍໆ. ຂອບໃຈຫຼາຍໆຫັ້ນແຫຼະ ນີ້ມີແຕ່ໄປເກັບໂລດກາເຟເຈົ້າເດີ. ໄດ້ເທົ່າໃດລະເກັບກາເຟ? ໄດ້ໜ້ອຍດຽວ. ໜ້ອຍດຽວແຫຼະ. ວານນີ້ນ້ອງກໍໄດ້ຫຼາຍເຕີບເດ້ວານ. ກໍຝາກແດ່ເດີພີ່ນ້ອງເອີຍເນາະ ຝາກຕິດຕາມນ້ອງຊາຍບ່າວນົງ. ໂດຍ. ມາ ກຳລັງມາໃໝ່. ນ້ອງຊາຍບ່າວນົງນີ້ແຫຼະ. ມີຫຍັງບໍ່ຖືກບໍ່ຕ້ອງກະບອກສອນໄດ້. ໂດຍ ຕິຊົມໄດ້ແຫຼະ ເພິ່ນກະຍັງບໍ່ທັນຮູ້ ມີແຕ່ເບິ່ງຄລິບຫັ້ນແຫຼະ ຍິນບໍ່? ໂດຍ. ໄປເບິ່ງຄລິບອ້າຍຫຼາຍໆ ເບິ່ງວິທີເວົ້າວິທີວ່າຫັ້ນແຫຼະ. ເພາະວ່າເພິ່ນອາຍຸຈັກປີແຫຼະ? ອາຍຸກໍພໍດີ 21 ປີນີ້. ກໍຍັງນ້ອຍຢູ່ພີ່ນ້ອງ ພໍດີ 21 ປີນະ ບໍ່ທັນ ຍັງບໍ່ທັນໃຫຍ່ປານໃດ ຍັງບໍ່ທັນຮູ້. ແຕ່ວ່າຢາກເຮັດ ຢາກວິທີຂຶ້ນຈາກຊ່ອຍຄົນນັ້ນແຫຼະ ວ່າແທ້ເຫັນອ້າຍເຮັດ ເພິ່ນກໍຢາກເຮັດ ເພິ່ນວ່າ. ແຕ່ເພິ່ນໄປທຳງານຢູ່ໄທ ບ່າວນົງກໍບອກຢູ່ໃຫ້ເພິ່ນຖ່າຍຄລິບຖ່າຍຫຍັງ ກໍເພິ່ນບໍ່ມີໂທລະສັບ ພີ່ນ້ອງເອີຍ ໂທລະສັບມັນກໍບໍ່ຢາກແຈ້ງຫັ້ນນະ. ຖ່າຍໄປກໍມົວໆ ມັນບໍ່ເຫັນແບບ ມັນບໍ່ຄືເລີຍ. ກໍເລີຍບ່າວນົງໃຫ້ເພິ່ນມານີ້ກໍເອົາກ້ອງບ່າວນົງບັດນັ້ນພີ່ນ້ອງ ຖ່າຍປ່ຽນກັນ. ໂດຍ. ເອົາລົງຄລິບ ເພາະວ່າບ່າວນົງຊິຕັ້ງໃຫ້ເພິ່ນ. ຝາກຕິດຕາມເພິ່ນແດ່ພີ່ນ້ອງເອີຍເນາະ ຊ່ອງຈັກໜ່ອຍບ່າວນົງຊິອັດຄລິບເພິ່ນເປັນພິເສດ ແລ້ວກະຝາກຊ່ອງໃຫ້ເພິ່ນ ແລ້ວກະຊິແຊໃຫ້ເພິ່ນນີ້ເນາະ. ແຕ່ເພິ່ນຊິມາຄູ່ມື້ຢູ່ ຊິມາຄູ່ມື້ຢູ່ບໍ່? ຄູ່ມື້. ຕັ້ງໃຈແລ້ວເຂົາຊິມາຊ່ອຍຄົນນະ. ໂດຍ. ຄູ່ມື້ຄູ່ຍັງພີ່ນ້ອງເອີຍເນາະ ມາກໍມາຢູ່ກິນເຂົ້າກິນນ້ຳຢູ່ເຮືອນບ່າວນົງເອງແຫຼະ ເພາະວ່າເພິ່ນກໍໄປເກັບກາເຟສາມມື້ຊ່ວຍບ່າວນົງ ແຕ່ວ່າເພິ່ນຊິມາແຕ່ພຸ້ນແຫຼະ ໃຫ້ຊ່ອຍກ່ອນ ເກັບກາເຟຊ່ອຍກ່ອນພີ່ນ້ອງເນາະ. ໂດຍ. ມີແຕ່ເບິ່ງວິທີການເວົ້າການວ່າຫັ້ນແຫຼະ ແລ້ວກໍແຕ່ກໍບໍ່ຍາກພີ່ນ້ອງເນາະ ບ່າວນົງຮູ້ນິໄສນ້ອງດີ ເພາະວ່ານ້ອງເພິ່ນກໍເວົ້າງ່າຍພີ່ນ້ອງເອີຍເນາະ. ເວົ້າຟັງຄວາມນະ ແລ້ວກໍບໍ່ເຄີຍກິນເຫຼົ້າເມົາສຸລາແບບເສລີມີຫົວ ຕິດຢາບອກຢາມ້ານະ ພີ່ນ້ອງເອີຍເນາະ ແບບໄປເລີຍ. ນ້ອງແບບດີໝົດ ພີ່ນ້ອງເອີຍເນາະ. ນ້ອງບ່າວນົງເພິ່ນນີ້ ແຕ່ໄປໄທກະ ເພິ່ນກະເກັບເງິນເກັບຄຳໄດ້ເທົ່າໃດ ເກັບເງິນ? ໄດ້ບໍ່ຫຼາຍເນາະ. ມີແຕ່ກິນ ມີແຕ່ກິນ ກິນຫຼາຍຢູ່ພຸ້ນ. ມັນຄ່າຄອງຊີບມັນຫຼາຍ. ມັນເປັນແຫຼ່ງທ່ອງທ່ຽວຂອງຝຣັ່ງ ມັນກໍເລີຍ ໂອ້ ກິນຫຼາຍແດ່. ແຫຼ່ງທ່ອງທ່ຽວແຫຼະຢູ່ຫັ້ນເນາະ. ໂດຍ. ມ່ວນເດ້ຢູ່ ເປັນຕາຢາກໄປຢູ່ ພີ່ນ້ອງເອີຍ. ຄັນມີເງິນຫຼາຍກໍມ່ວນຢູ່. ໄປບ່ອນເອີ້ນວ່າເກາະສະໝຸຍ ບ່ອນຫັ້ນແຫຼະມ່ວນ. ໂດຍ. ໄປໃສ? ຮະ? ເກັບກາເຟບໍ່? ສວນ ເຈົ້າຂອງສວນເພິ່ນນະ ມີແຕ່ເກັບກາເຟຫຍັງ ເກັບກາເຟແຫຼະ ມີແຕ່ປະສົມນີ້ແຫຼະ. ສົມ ນ້ອຍບໍ່ຈັກ ໄດ້ແລ້ວ. ເຄາະອອກຕິ ໄປເຄາະສະຫີນນັ້ນກ່ອນ ເຄາະສະຫີນອອກ. ປະສົມແລ້ວຊິຕາຈີນີ້ແຫຼະປະກອບ ພີ່ນ້ອງເອີຍ. ຈັກໜ້ອຍຊິຕັ້ງຊ່ອງໃຫ້ເພິ່ນ ເພິ່ນຢາກເຮັດຢູທູບ ພີ່ນ້ອງເອີຍເນາະ. ກໍຝາກໄປຕິດຕາມເພິ່ນແດ່ ພີ່ນ້ອງເອີຍເນາະ. ນ້ອງຊາຍບ່າວນົງເອງນີ້ແຫຼະ ໄປຕໍ່ຍອດຕໍ່ຍນຳກັນນີ້ ໄປສອງຄົນ ພີ່ນ້ອງເອີຍເນາະ. ໃສ່ນ້ອງເພິ່ນໄປນຳ ເພິ່ນຈັບບ່າຍນີ້ແຫຼະ ເຮັດຊ່ອຍນີ້ແຫຼະ ພີ່ນ້ອງເອີຍເນາະ. ຕົວໃດເຮັດໄດ້ເຮັດ ເພາະເພິ່ນກໍໄປທຳງານຢູ່ໄທ ແຕ່ກີ້ກໍຕິດຫຍັງບໍ່ ບານປະຕູ ປຸງຢ້ຽມບໍ່? ແມ່ນ. ເປັນຢູ່ເພິ່ນ ເປັນຕັດຕິດບານຕິດຫຍັງ ແຕ່ວ່າເປັນເຮືອນແມ່ນບໍ່? ອາລູມິນຽມບໍ່ ຕິດແຕ່ກີ້? ຕິດອາລູມິນຽມ. ພວກອາລູມິນຽມ ພວກກະຈົກ. ປະເທດໄທ ໄປທຳງານສອງເທື່ອເດ້ພີ່ນ້ອງ ເພິ່ນໄປໄທ ໄປເທື່ອແລກ ເພິ່ນວ່າໄປແລ້ວກະທຳງານເລື່ອງກະຈົກ ຕອນນັ້ນແມ່ນບໍ່? ໂດຍ. ເລື່ອງອີ່ຫຍັງ ຕິດແອຕິດຫຍັງແມ່ນບໍ່? ແອບໍ່ໄດ້ຕິດ ຕິດແບບພວກກະຈົກ ໂອ້ ບານເລື່ອນບານຫຍັງ ໃສ່ແຕ່ບານເລື່ອນຫຍັງນີ້. ໂດຍ. ພວກອັນນັ້ນ ອີ່ຫຍັງ ຝາອີ່ຫຍັງ. ໂອ້ ເພດານ ເພດານ ຕີເພດອກເພດານ. ໂດຍ. ຖືວ່າໄດ້ແຫຼະ ມາ ແຕ່ວ່າຢູ່ລາວເຮົາກະຈ້າງແພງເດ້ ພີ່ນ້ອງ ເພດານນີ້. ອັນໄປໄດ້ອາຊີບນຳແດ່ ເປັນຢູ່ບໍ່ເຮັດ? ຄັນມີເຄື່ອງມືກໍພໍໄດ້ໜ້ອຍໜຶ່ງ. ໂອ້ຍ ໄປກໍເປັນເດ້ ເພາະອາຊີບຄົນໄທເກັ່ງເດ້ ພີ່ນ້ອງເອີຍ ເພິ່ນເຮັດ ເພິ່ນເກັ່ງນະ. ເອົາອີກ ໃສ່ປູນ ມັນແລ້ວ ນີ້ ແລ້ວ ກໍ່ບໍ່ນີ້? ຊິນີ້ແຫຼະນີ້ ຕິດປະຕູນີ້ ຕິດປະຕູກ່ອນ ແລ້ວຈັ່ງຊິກໍ່ຢູ່ເທິງ ຕິດປະຕູແລ້ວຊິກໍ່ມັນ ກໍ່ຕົວນີ້ພີ່ນ້ອງເອີຍ ກໍ່ໃສ່ໄມ້ນີ້ແຫຼະ ດັງຜຽກຫຍັງໆຢູ່ເທິງນີ້ແຫຼະ ກໍ່ຕົວວາງນີ້ນີ້ຊື່ ແລ້ວຊິຕິດປະຕູໄວ້ກ່ອນ ຕິດເປັນວົງເປັນວົງໄວ້ ແລ້ວບັດນັ້ນຈຶ່ງຫັນນັອດ ມື້ອື່ນຈຶ່ງຫັນ ເທຢູ່ຫຍັງພຸ້ນແຫຼະຈຶ່ງຫັນ ແຕ່ວ່າມື້ອື່ນມື້ຮືພຸ້ນແຫຼະຊິເອົາລົດຕອກໆມາແຫຼະ ຖ້າວ່າລົດຕອກວ່າງພີ່ນ້ອງ ແຕ່ລົດຕອກບໍ່ວ່າງອີກ ເອົາລົດຕອກ ເອົາຊາຍກັບແຮ່ມາ ປູນກໍ່ນີ້ແຫຼະ ຊື້ສອງສອບ ຊາຍນີ້ກໍ 200,000 ແຮ່ກໍ 200,000 ແຕ່ວ່າຊື້ແຮ່ກ່ອນນະ ຊື້ຊາຍກ່ອນ ແລ້ວກໍຊື້ແຮ່ນຳຫຼັງອີກນະ ເອົາມາບາດດຽວບໍ່ໄດ້ພີ່ນ້ອງເອີຍ ໜັກເດ້ ມັນຕິດ ມັນບໍ່ໄດ້ຂູດອອກ ນ້ອງກໍເລີຍບໍ່ໄດ້ລ້າງຕົວນີ້ ປະໄວ້ເລີຍບາດນີ້. ເພິ່ນມາກິນເສສວນຄືນນີ້ ວານນີ້ກໍກິນເສສວນແລ້ວກໍ ບ່າວນົງຕິດຕົວນີ້ກໍກັບ ພີ່ນ້ອງເອີຍເນາະ. ຕິດເບື້ອງນີ້ບໍ່? ຮະ? ຝາບາດ ໃສ? ວ່າບານປະຕູຕິດເບິ່ງອີກກ່ອນ. ມື້ນີ້ແຫຼະ ຕິດຕົວນີ້ແຫຼະ. ຕິດເດ້ ແລ້ວຕົວນີ້ ປະໄວ້ ຕິດບານຕົວນີ້ແລ້ວກະມີແຕ່ກໍ່ ແລ້ວກະຊິເອົາສັງກະສີຂຶ້ນບາດ ເອົາໄມ້ນີ້ ເອົາໄມ້ໄກ່ໃສ່ກ່ອນ ຊື້ຈັກໜ່ອຍ ອອກໄປຊື້ເຫຼັກຕະປູຫຍັງ ບໍ່ໄດ້ເທຄານດອກ ເຮັດແບບງ່າຍໆ. ໄດ້ແລ້ວເທົ່ານັ້ນແຫຼະ. ເຮັດແຂນໜ້ອຍໜຶ່ງພໍດີເນາະ ໃສ່ແຂນໜ້ອຍໜຶ່ງພໍດີ. ຕົວນີ້ພຸ້ນ ຄຸ ເອົາຄຸພຸ້ນ ພີ່ນ້ອງເອີຍ. ຍ່າງ ມັນຈັ່ງບໍ່ເປື່ອຍ. ມາເລີຍ ໄດ້ແລ້ວ ຄຸກະບອກດອກ ມັນແຂງຊັ້ນ. ແຂງນີ້ເລີຍບໍ່? ເອົາມາເລີຍ ມັນບໍ່ອອກດອກ ເພາະວ່າບໍ່ໄດ້ຂູດ ມັນຂູດມັນ. ໜຽວເດ້. ເປັນຢູ່ເພິ່ນເລື່ອງນີ້ ເຄີຍເຮັດວຽກກໍ່ຢູ່ ງານກໍ່ ການກໍ່ສ້າງເຮັດບໍ່? ເຄີຍໄປບໍ່ ງານກໍ່ສ້າງ? ກໍ່ສ້າງເຮັດຢູ່ບ້ານເກາະອັນນີ້. ໂອ້ ກໍເລີຍເປັນບັດ. ແມ່ນ. ຖືວ່າເຮັດງ່າຍຢູ່. ກໍ່ເປັນບໍ່? ເປັນຢູ່ໜ້ອຍໜຶ່ງ. ບໍ່ງາມ. ແຕ່ເຄີຍໄປກໍ່ສ້າງນີ້ເປັນພີ່ນ້ອງ. ບ່າວນົງກະເຄີຍໄປແລ້ວຈະເປັນໜ້ອຍໜຶ່ງ ບໍ່ໄດ້ເປັນງາມຫຍັງດອກ ພຽງວ່າເຮັດໄດ້ຫັ້ນນະພີ່ນ້ອງ. ເອົາ ຈັບກ້ອງໃຫ້ນີ້. ເຕືອນນະ. ຫຶ? ໄດ້ແລ້ວສ່ຳນັ້ນ ຈັບ ໂອເຄ ປະກອບຕົວນີ້ກ່ອນ. ເອົານ້ຳ ແມ່ລາວເອົານ້ຳລາວກໍໜີ ເກັບກາເຟ. ເອົານ້ຳໃຫ້ລາວກໍໜີລະ. ເອີຍ ພີ່ນ້ອງ ນ້ອງກະເດີຍບໍ່ຢູ່ ໄປກາເຟ ກາຟົງກາເຟ ວານນີ້ຢູ່ກິນເສສວນ. ກິນບໍ່ໄດ້ເດ້ວະ. ແມວນີ້ ມາເຜືອພັນນີ້ແຫຼະນີ້ ມັນເຄີຍເຫັນ ແມວນີ້ຫວາ? ເຄີຍເຫັນເຮົາມາຄູ່ມື້ ຄູ່ມື້ມັນກະແບບມັນເຄີຍ ພີ່ນ້ອງເອີຍ. ມັນລຶ້ງແຫຼະ. FC ບອກໃຫ້ໄປຖ່າຍ ຖ່າຍແລ້ວພີ່ນ້ອງເອີຍ ແຕ່ວ່ານ້ອງມື້ນັ້ນ ວານນີ້ ຖ່າຍບ່ອນຖົມດິນບ່າວຕູນ ແຕ່ວ່າແບັດໂທລະສັບໝົດ ໄດ້ແຕ່ 5-6 ນາທີ ບາງທີຊິຕັດໃສ່ເລີຍກັບຄລິບໂຕນີ້ພີ່ນ້ອງເອີຍເນາະ ໃຫ້ພີ່ນ້ອງເບິ່ງ. ແຕ່ວ່າເຂົາຖົມມັນບໍ່ນັ້ນ ບ່າວຕູນບໍ່ທັນມ້າງ ໄປຖົມກ່ອນ ຖົມກ່ອນມັນກໍຍາກແຫຼະບາດນີ້. ແຕ່ມ້າງລະຂົວອັນກ່ອນ ຈະຄ່ອຍຖົມ. ບ່າວຕູນກໍເຮັດເຮືອນບໍ່? ມ້າງແລ້ວຂົວແລ້ວຈຶ່ງຖົມ. ບາດນີ້ຖົມກ່ອນຈຶ່ງມ້າງ ມັນກໍຍາກລະບາດ. ບອກບ່າວຕູນເພິ່ນເຮັດ ຊິເຮັດເຮືອນພີ່ນ້ອງເອີຍ. ມີຜູ້ໃຫຍ່ເພິ່ນບໍ່ ເພິ່ນຊິເຮັດໃຫ້. ເພິ່ນມີແນວຫັນສະບາຍເນາະ. ແຈະ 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 ມັນຈັບງ່າຍ. ອັນນີ້ຕິ ໄດ້ແລ້ວ. ຕ້ອງອົດທົນເດ້ ຍິນບໍ່? ໄປເປັນຢູທູບເບີສາຍບຸນນີ້ ອົດທົນເດ້. ຕ້ອງມີຄວາມເຂັ້ມແຂງເດ້ພີ່ນ້ອງເອີຍເນາະ ອົດທົນ. ບໍ່ແມ່ນວ່າເຮົາໄປດ້ວຍໃຈເດ້ ບໍ່ມີຫຍັງ ບໍ່ມີໃຜສະໜັບສະໜູນເຮົາເດ້. ເຮົາເອງເດ້ສະໜັບສະໜູນເຮົາເອງ. ໂດຍ. ໄປ ເພາະວ່າທີມງານລາວໃຕ້ກະຄືເຫັນພີ່ນ້ອງ ບ່າວນົງມີແຕ່ບ່າວຕູນ ເວົ້າໄດ້ແດ່ ຟັງຄວາມແດ່ພີ່ນ້ອງເອີຍ. ກໍເລີຍວ່າມີແຕ່ສອງຄົນ ບັດນີ້ບ່າວຕູນບໍ່ມາ ບ່າວນົງຜູ້ດຽວເຮັດບໍ່ເປັນ ບັດນີ້ພີ່ນ້ອງຊິຈັບ ສົມມຸດບ່າວນົງບໍ່ມາ ບັດນີ້ບ່າວຕູນກໍເຮັດບໍ່ເປັນຜູ້ດຽວ ກໍເລີຍວ່າເອົານ້ອງຊາຍເພິ່ນມາພີ່ນ້ອງ ມາເຮັດເບິ່ງ ລອງເບິ່ງ. ບັດນັ້ນບາງທີບ່າວນົງບໍ່ໄດ້ມາກໍບອກນ້ອງໄປກັບບ່າວຕູນ ເຮັດໄດ້ແດ່ບັດນີ້. ເອົາ ນ້ອງເພິ່ນກໍປະສົບການເປັນຢູ່ແມ່ນບໍ່? ໂດຍ. ເຮັດຕັດຫຼັງກໍເປັນບໍ່? ເຮັດແບບຫຍັງ? ໄດ້ຢູ່. ເຮັດສ່ຳໃດສ່ຳໜຶ່ງຫັ້ນແຫຼະ ເປັນ ເສຍເປັນກໍພໍເຮັດໄດ້. ພໍຈັບໄດ້. ໂດຍ. ແບບດຽວບ່າວຕູນຫັ້ນແຫຼະ ຈັບໄດ້. ຊິໃຫ້ເຮັດເລີຍ ເປັນອີກບາດ ເຮັດຜູ້ດຽວນີ້ພີ່ນ້ອງ. ມັນຈັບນີ້ໄດ້ຢູ່ລາວ ຈັບຫຍັງນີ້ ຈັບຊ່ວຍ ຈັບຫຍັງ ບັດເຮັດແລ້ວເຮົາບອກວິທີເຮັດມັນເປັນນີ້ນະ. ໃສ່ນັອດໜຶ່ງ. ໂອເຄພີ່ນ້ອງເອີຍເນາະ ບ່າວນົງກະຊິປະກອບນີ້ກ່ອນ ປູນີ້ກ່ອນພີ່ນ້ອງ ໃຫ້ນ້ອງເພິ່ນກໍ່ ຈັກໜ້ອຍຈຶ່ງອັບເດດໃໝ່ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ມື້ນີ້ນ້ອງກໍເລີຍກໍບໍ່ໄດ້ຢູ່ໄປເກັບກາເຟພີ່ນ້ອງເນາະ ມີແຕ່ແມ່ເພິ່ນ ແລ້ວກໍນ້ອງເພິ່ນຢູ່ ບ່າວນົງກະສືບຕໍ່ໃຫ້ມັນເຮັດມັນແລ້ວພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເນາະ. ຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມຕະຫຼອດຄລິບບ່າວນົງແຕ່ຕົ້ນຈົນຈົບຄລິບ ກໍບໍ່ຂ້າມໂຄສະນາ ກໍຂໍຂອບໃຈຫຼາຍພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.